ສະບາຍດີທ່ານຜູ້ຊົມ, ມື້ນີ້ບ່າວນ້ອຍກໍຈະເປັນພໍ່ຄົວເຮັດແນວກິນແລງເນາະ, ຊຶ່ງເມນູແມ່ນຈະເປັນຂົ້ວຜັກ, ເມນູຂົ້ວຜັກໃສ່ຊີ້ນໝູ ຜັກບົ້ງ ແລ້ວກໍຈືນລູກຊີ້ນ. ສ່ວນວ່າຊິມີຫຍັງນັ້ນ ໄປເບິ່ງນຳບ່າວນ້ອຍເລີຍເນາະ. ເລີ່ມຕົ້ນເຮົາກໍກະກຽມລູກຊີ້ນທີ່ຈະເອົາມາຈືນເນາະ. ນີ້ກໍແມ່ນລູກຊີ້ນທີ່ເຮົາຈະມາຈືນ. ຫຼັງຈາກນັ້ນເຮົາກໍຄ້າງໝໍ້, ພໍນ້ຳມັນຮ້ອນເຮົາກໍເອົາລູກຊີ້ນລົງ. ໂຜດ ໂຕດໆ ເປັນຕາແຊບແທ້. ຄົນ ບ່າວນ້ອຍກໍຄົນເນາະ, ຄົນ ຄົນ. ເພາະຢ້ານມັນຕິດໝໍ້. ນີ້ກໍແມ່ນລູກຊີ້ນກຳລັງຈືນ, ລູກຊີ້ນໝູ ຫຼືຢາກໃສ່ລູກຊີ້ນຫຍັງກໍໄດ້. ມັນມີລູກຊີ້ນໄກ່, ລູກຊີ້ນງົວ, ລູກຊີ້ນປາ, ແຕ່ເມນູມື້ນີ້ບ່າວນ້ອຍເອົາລູກຊີ້ນໝູ. ນີ້ກໍແມ່ນຮູບຮ່າງຂອງບ່າວນ້ອຍເນາະ. ໃກ້ຈະສຳເລັດແລ້ວ, ຕັກໃສ່ຖ້ວຍ. ສຳເລັດແລ້ວເນາະ, ເຮົາກໍມາໃສ່ຊອດກິນກັບລູກຊີ້ນ, ຕົບແຕ່ງໜ້ອຍໜຶ່ງ, ຕົບແຕ່ງດ້ວຍໝາກເຟືອງ. ຖືວ່າສຳເລັດແລ້ວ. ເປັນຕາໜ້າກິນບໍ່ທ່ານຜູ້ຊົມ? ຈືນລູກຊີ້ນ. ບ່າວນ້ອຍຂໍຊີມກ່ອນເນາະ, ຄຳໜຶ່ງ ຄຳສອງ ຄຳສາມ. ບັດນີ້ເຮົາມາເມນູຕໍ່ໄປ ເປັນຂົ້ວຊີ້ນໝູ. ກ່ອນອື່ນເຮົາກໍມາຊອຍຊີ້ນໝູກັນກ່ອນ. ຊອຍ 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 ຊອຍເປັນຕອນນ້ອຍໆ ພໍດີຄຳ. ນີ້ກໍບ່າວນ້ອຍເນາະ, ບ່າວນ້ອຍພວມຊອຍຊີ້ນ. ຫຼັງຈາກຊອຍແລ້ວ ເຮົາກໍຈະມາກຽມເອືອບ, ເອືອບໃສ່ເຄື່ອງປຸງ ຜັກກະທຽມລົງໄປ, ຜົງປຸງລົດລົງໄປ, ນ້ຳຊອດ, ຄົນໆໆໆ ເຮົາກໍໄປລ້າງຜັກບົ້ງ. ຜັກບົ້ງເຮົາໄດ້ໃສ່ນ້ຳເກືອໜ້ອຍໜຶ່ງ ຂ້າເຊື້ອ ຂ້າແມ່ພະຍາດ. ຫຼັງຈາກນັ້ນເຮົາກໍລ້າງນ້ຳສະອາດອີກໜຶ່ງຄັ້ງ. ຫຼັງຈາກນ້ຳມັນຮ້ອນ ເຮົາກໍເອົາຊີ້ນໝູລົງໄປຂົ້ວໃຫ້ມັນສຸກກ່ອນ. ກໍເຮົາກໍຄົນໆໆ ໃຫ້ມັນສຸກທົ່ວເຖິງ. ເຮົາກໍໃສ່ໝາກເຟືອງລົງໄປ. ສູດຂອງບ່າວນ້ອຍໃສ່ໝາກເຟືອງໜ້ອຍໜຶ່ງ ໃຫ້ມີລົດສົ້ມໜ້ອຍໜຶ່ງ, ລົດສົ້ມລົດປ່ຽວໜ້ອຍໜຶ່ງ ແລ້ວແຕ່ບຸກຄົນ. ແຕ່ສຳລັບບ່າວນ້ອຍໃສ່ໝາກເຟືອງ ເປັນສູດໃໝ່. ຫຼັງຈາກນັ້ນເຮົາກໍໃສ່ຜັກບົ້ງລົງໄປ, ຜັກບົ້ງທີ່ເຮົາກະກຽມແລ້ວຫັ້ນແຫຼະ ໃສ່ລົງໄປ. ບໍ່ໃສ່ຫຼາຍ, ຜູ້ມັກຫຼາຍກໍໃສ່ຫຼາຍ, ຜູ້ມັກໜ້ອຍກໍໃສ່ໜ້ອຍ. ຄົນໃຫ້ທົ່ວເຖິງ ເພື່ອໃຫ້ໄດ້ລົດຊາດ. ຄົນໆໆໆ ໃກ້ຈະໄດ້ເຂົ້າທີ່ແລ້ວ. ເຄື່ອງປຸງກໍບ່າວນ້ອຍໃສ່ລົງໄປລຽບຮ້ອຍແລ້ວເນາະ. ນີ້ ບ່າວນ້ອຍຮູ້ສຶກວ່າມັນຈາງ, ບ່າວນ້ອຍກໍໃສ່ນ້ຳຊີອິ້ວລົງໄປອີກໜ້ອຍໜຶ່ງ. ໃກ້ແລ້ວ, ໃກ້ຈະສຳເລັດແລ້ວ. ຖືວ່າສຳເລັດແລ້ວ. ບ່າວນ້ອຍກໍຈະຕັກໃສ່ຈານພ້ອມເສີບ. ປົກກະຕິບ່າວນ້ອຍກໍເປັນຄົນມັກແຕ່ງກິນຢູ່ແລ້ວເນາະ, ເປັນຂົ້ວເປັນແກງ. ຖືວ່າສຳເລັດແລ້ວເນາະ. ນີ້ກໍຄືເມນູຂົ້ວຊີ້ນໝູໃສ່ຜັກບົ້ງ ທີ່ບ່າວນ້ອຍເຮັດອາຫານແລງມື້ນີ້. ບ່າວນ້ອຍຂໍຊີມກ່ອນເນາະ. ຊີມກ່ອນທ່ານຜູ້ຊົມເດີ. ຈັ່ງໃດບ່າວນ້ອຍ? ແຊບ ແຊບ ແຊບຫຼາຍ. ຂໍອີກຄຳໜຶ່ງ. ເອົາຕົວໃດ? ເອົາຊີ້ນ. ໂອ້ ແຊບຫຼາຍ ແຊບຫຼາຍ ແຊບ. ບ່າວນ້ອຍກໍຊິກິນເຂົ້າແລ້ວບັດນີ້. ມາເດີ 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 ກິນພ້ອມກັນ. ຢ່າລືມໃຫ້ກຳລັງໃຈ ພ້ອມກົດຕິດຕາມບ່າວນ້ອຍແດ່ເດີ ຊ່ອງຢູທູບໃໝ່ ນ້ອຍບ່າວລາວ.